ສະຫວັດດີຄັບທຸກຄົນ ສະບາຍດີ ຜົມຊ່າງໂຍ ຊ່າງທຳກີຕາ. ມື້ນີ້ຂ້ອຍຈະພາມາເບິ່ງວິທີການພົ່ນສີ ມາທົດສອບກັນແລ້ວກັນເນາະ ພົ່ນສີໃນຊ່ວງເວລາທີ່ມັນມີຄວາມຊື້ນ ຫຼືວ່າມີຝົນເນາະ ຊ່ວງໜ້າຝົນເນາະ ເພື່ອແກ້ບັນຫາເລື່ອງຂອງການພົ່ນສີແລ້ວມັນເກີດຝ້າ ເກີດຈຸດຂາວໆເນາະ ຫຼືວ່າສີມັນບໍ່ເງົາເນາະ. ນີ້ເຮົາກໍຈະມາເຮັດໃຫ້ເບິ່ງ ມາທົດລອງເຮັດໃຫ້ເບິ່ງເນາະ. ກ່ອນໜ້ານີ້ກໍເຄີຍທົດສອບເຮັດແລ້ວ ພົ່ນແລ້ວ ແຕ່ກໍໄດ້ຜົນເນາະທຸກຄົນ. ແຕ່ວ່າຄລິບນີ້ເຮົາມາລອງເຮັດຄລິບ ມາເຮັດຄລິບໃຫ້ເບິ່ງເລີຍເດີວ່າມັນຈະເປັນແບບໃດ ມັນຈະໄດ້ຜົນຄືເກົ່າບໍ່. ດຽວເຮົາມາເບິ່ງກັນເລີຍເນາະ. ໂອເຄ ດຽວເຮົາຈະມີໄດເປົ່າຜົມ ຫຼືວ່າໄດເປົ່າຄວາມຮ້ອນເດີທຸກຄົນເດີ. ໂອເຄ ໂດຍການເອົາມາເປົ່າຊິ້ນງານຂອງເຮົາ ໂດຍການເອົາມາເປົ່າຊິ້ນງານຂອງເຮົາເດີ ໃຫ້ມັນມີຄວາມຮ້ອນເນາະ. ໂອເຄ ອັນນີ້ຈະເປັນການໄລ່ຄວາມຊື້ນອອກຈາກໃນໂຕໄມ້ເນາະ ໂຕໄມ້ຂອງເຮົາ ໃຫ້ມັນມີຄວາມຮ້ອນເລັກນ້ອຍເນາະ ເພື່ອທີ່ຈະເອົາສີມາພົ່ນ. ດຽວເຮົາມາປະສົມສີກ່ອນເດີ ດຽວຈະຂໍຕັດຄລິບໄປເລີຍເດີທຸກຄົນ ເພາະວ່າຈະຕ້ອງໃຊ້ເວລາປະສົມສີເນາະ. ໂອເຄ.